ຢູທູບດັງເຂດນີ້ແຫຼະ ພໍ່ແມ່ອອກເນາະ. ໂອ້ຍ ສະບາຍດີເດີ. ຢູທູບດັງ. ຄັນມີໄມ້ແລ້ວ ເອົາໄມ້ໃຫ້ເຈົ້າພາບເພິ່ນກໍໄດ້ເດີ. ນັ້ນແຫຼະ ຜູ້ນັ່ງ ສຽງຜູ້ນັ່ງຢູ່ໃນໂຊຟາກໍເປັນເຈົ້າພາບ ເຈົ້າສັດທາໃຫຍ່ຂອງຄົນຜູ້ໜຶ່ງເດີ. ໂດຍ ຜູ້ນັ້ນກໍເລີຍແມ່ຕູ້ຈັນເຂ. ອັນນີ້ທ່ານຜູ້ຊົມ ຖືວ່າສັດທາ ໂອ້ຍ ເພິ່ນມາໂປໂມທະນາມາ ເພິ່ນມາຈາກນະຄອນຫຼວງວຽງຈັນ ມາຈາກນະຄອນຫຼວງວຽງຈັນ ສາຍສັດທາຈາກແຄນາດາ. ໂດຍ ຫຼັງຈາກຮັບປະທານອາຫານແລ້ວ ແຜ່ພໍ່ອອກວັນໄຊ ສັດທາໃຫຍ່ເພິ່ນທີ່ວ່າເອົາກອງ ໄດ້ມາ ກອງນັ່ງ ຂໍອະນຸຍາດລົງຢູທູບເດີ ປະທານໃຫຍ່ເນາະ ມານັ່ງ ກໍຄືວ່າພໍ່ເສກນີ້ກໍເປັນຕົວແທນຂອງຊາວບ້ານບຶງທະເລເນາະ ຖ່າຍອ້ອມເລີຍ ໃຫ້ເພິ່ນຮັບຮູ້ນຳ. ເອົາສະແດງ ນີ້ຄືຍ່າມະຫາໄຊສະໝອນເພິ່ນເນາະ ເພິ່ນທີ່ນຳພາກອງຫົດມານີ້ເນາະ. ຮັບປະທານອາຫານເນາະ ບ້ານບຶງທະເລເອງ. ບ້ານເຮົາໄດ້ກິນແລ້ວບໍ່? ໃຫ້ແຂກກິນກ່ອນ ເຈົ້າບໍ່ກິນກໍບໍ່ເປັນ ກິນນຳກັນຫັ້ນແຫຼະ ເຫັນວ່າກັນ. ເອີ້ນເອົາແດ່ແມ່ໄຫຼກັບໄທບ້ານບຶງທະເລນະ ທາງຫຼັງເຈົ້າຫັ້ນ ບໍ່ກິນບໍ່? ກິນແມ້ແຕ່ເຈົ້າ. ຍາມຮ້ອນນັ້ນສັນເຂົ້າແດ່ຂະນ້ອຍ. ສັນຢູ່ໃດ ກິນບໍ່ຫຸ່ງ. ສັນແດ່ຍັງບໍ່. ເອົ້າ ບ້ານເຮົາຜູ້ໃດໂມ່ກອງຫົດນຳເພິ່ນ ເອົາຊື້ມາໃຫ້ຍາໝອນເດີ. ຊິມີອັນ ນັບແຕ່ເຊົ້າຮອດທ່ຽງເນາະ ນັບແຕ່ເຊົ້າຮອດທ່ຽງ. ກະແຂກເພິ່ນທີ່ວ່າມາ ຈັນໆເນາະ ແມ່ນໂມ່ກອງຫົດໝົດເດີແມ່ເດີ. ບ້ານໄທເຮົາມາຈາກສະຫວັນ ແມ່ນໂມ່ກອງຫົດໝົດ ແມ່ນໂມ່ກອງຫົດໝົດ. ເພາະວ່າຍາໝອນກໍຢາກໄດ້ແດ່ ຢາກໄດ້ອອກຕົນຍາດໂຍມບ້ານໄທເຮົາ ແລ້ວກໍມາຈາກສະຫວັນນີ້ ເອົາຮວມກັນກອງຫົດເທົ່າໃດເນາະ ຢ່າງໜ້ອຍກໍໃຫ້ຮອດຈັກ 10 20 ລ້ານ ຍາມມື້ເຊົ້າ ເນາະ. ເພິ່ນບໍ່ໄດ້ຫວັງແນວນັ້ນດອກ ພໍ່ແມ່ອອກ ພໍ່ອອກວັນໄຊ ແມ່ອອກສົມຄິດ ເພິ່ນບໍ່ໄດ້ຫວັງວ່າອັນນັ້ນດອກ ແຕ່ວ່າເຮົານີ້ໃຫ້ໄດ້ຮ່ວມເພິ່ນ ພໍ່ແມ່ອອກເນາະ ໃຫ້ໄດ້ຮ່ວມເພິ່ນ ໜ້ອຍຫຼືຫຼາຍເພິ່ນບໍ່ໄດ້ວ່າ. ແມ່ຄູແຖວເນາະ ມາຮອດແລ້ວເນາະ ຈາກບ້ານດອນເຊັງ ຈາກວັດຍາກູດ ອັນນີ້ກະເດີເຈົ້າພາບເຈົ້າສັດທາຫຼັກເພິ່ນ. ເອົາແມ່ຕູ້ຈັນເຂແຫຼະ ນັ່ງຢູ່ໂຊຟາ ແມ່ອອກໃຫຍ່ເນາະ ໄປທັກທາຍສະບາຍດີເພິ່ນໄດ້ເນາະ ທັກທາຍສະບາຍດີເພິ່ນໄດ້. ຜູ້ລົງເປັນນະ ຜູ້ລົງເປັນ ເດ້ ໂມ່ນຳເພິ່ນເລີຍແມ່ ໂມ່ນຳແມ່ອອກໃຫຍ່ເລີຍກໍໄດ້ເນາະ ໂມ່ນຳແມ່ອອກໃຫຍ່ໃສ່ຂັນເພິ່ນໂລດ ແມ່ອອກໃຫຍ່. ຕອນນີ້ກໍຊິເປັນບັນຍາກາດສົດຍາມມື້ເຊົ້າ ກ່ອນທີ່ຈະແຫ່ກອງ ສາທຸ ຂອບໃຈນຳເພິ່ນແລ້ວກໍພອນເນາະ. ນີ້ກໍຊິເປັນ ວ່າແຕ່ນີ້ຫາທ່ຽງນະ ຖືວ່າໃຫ້ໂມ່ກອງ ງານທີ່ວ່າບໍ່ເສັງລົງໄປນຳເບື້ອງຕົ້ນເນາະ ເປັນເບິ່ງຄລິບຫຼາຍຄລິບຜ່ານມາ. ໃນມື້ນີ້ວັນທີ 7 ເປັນມື້ອັນແຫ່ຫົດ ແຫ່ຍາຄູລອບບໍລິເວນວັດແລ້ວ ກໍຊິມາຫົດຍ່າເພິ່ນຢູ່ນີ້ເນາະ ທີ່ວ່າຍ່າໄຊສະໝອນເພິ່ນມາ ເພິ່ນໃຫ້ຄຳໂອວາດ ໃຫ້ຄຳບັນຍາຍຫັ້ນ ກໍຊິມາຫົດຢູ່ນີ້ພີ່ນ້ອງ. ແລ້ວນອກຈາກນີ້ ທີ່ວ່າມານຳຂະບວນ ນຳແມ່ອອກໃຫຍ່ ມານຳຂະບວນບຸນ ອັນນີ້ ບໍ່ຈື່ຫຍັງໝອນກໍໄດ້ ກໍເປັນປະຊາຊົນບ້ານບຶງທະເລ ນີ້ແມ່ຄ້າ ສະບາຍດີແມ່ຄ້າ ນັບຖືແມ່ຄູແຖວກໍໄດ້ ຂ່າວຢູ່ດອນເຊັງ ແມ່ຄູສອນສິລິ ອອກທອງສີສະຫວັນ ສະບາຍດີ. ໂດຍ ເດີນທາງມາຈາກສະຫວັນນະເຂດເນາະ ນີ້ເນາະ. ໂອ້ ມາຈາກບໍລິຄຳໄຊ ແມ່ອອກວີ ບ້ານດອນເຊັງເນາະ ໂມທະນາ 50 ພັນກີບ. ແລະໂຊນນີ້ລະຊິເປັນໂຮງທານພີ່ນ້ອງ ສຳລັບທ່ານຜູ້ໃຈບຸນໃຈກຸສົນເນາະ ທີ່ວ່າຈະມາຮ່ວມງານແຫ່ຫົດໃນຄັ້ງນີ້ເນາະ ກໍເພິ່ນກໍຊິມີໂຮງທານມາຈາກນະຄອນຫຼວງວຽງຈັນ ຈາກນະຄອນໄກສອນເນາະ ກໍມາ ທ່ານໃດທີ່ວ່າເດີນທາງມາແລ້ວກໍເນາະ ກໍມາຮັບປະທານ ມາຢູ່ທີ່ໂຮງທານໄດ້. ອັນນີ້ຄືນ້ອງໆນັກຮຽນ ມສ ບຶງທະເລ ຄືໂຮງທານສາຍນ້ຳໃຈພີ່ນ້ອງລາວ ຈາກປະເທດແຄນາດາ ພີ່ນ້ອງເນາະ ຈາກປະເທດແຄນາດາ. ໃຜທີ່ເປັນສັດທາມາຈາກເມືອງນອກ ມາຈາກຕ່າງປະເທດເນາະ ພີ່ນ້ອງເນາະ ທີ່ວ່າ ທີ່ເຫຼື້ອມໃສໃຈສັດທາໃນພຸດທະສາສະໜາ ເພິ່ນກໍເອົາຄວາມທີ່ວ່າເຫຼື້ອມໃສສັດທານີ້ ມາຄ້ຳຊູອຸດໜູນ ກໍຊິເປັນ ອໍ ນີ້ກໍຊິເປັນເຂົ້າຈີ່ ເຂົ້າຈີ່ ເຂົ້າຈີ່. ໂອ້ ເຂົ້າຈີ່ແຄນາດາເປັນແບບນີ້ບໍ່ເນາະ? ຂໍຊີມແດ່. ໂອ້ ຂອບໃຈເດີ. ລອງຊີມເບິ່ງ ໄດ້ລະກ້ອນໜຶ່ງພີ່ນ້ອງ. ນອກຈາກນັ້ນແລ້ວກໍຍັງຊິມີ ອັນນີ້ບ່ອນເພິ່ນຊິກິນເຂົ້າເນາະ ຕຳບັກຫຸ່ງ ອັນນີ້ຕຳບັກຫຸ່ງ. ຮະ ຄົນໜຶ່ງເອົາອັນໜຶ່ງ ມີໄຂ່ທອດນຳ ໄຂ່ທອດ ຕຳບັກຫຸ່ງ. ນອກຈາກຕຳບັກຫຸ່ງແລ້ວກໍຊິມີນ້ຳອັດລົມຢູ່ທາງພີ້ ພີ່ນ້ອງເນາະ ມາຈາກໂຮງທານພີ້ເນາະ. ອັນນີ້ຄືໂຮງທານທີ່ພໍ່ເສັງເວົ້າເນາະ ກໍຊິເຮັດເປັນພະແນກໄທພະແນກລາວ ທາງພຸ້ນກໍຊິຈຽວໄຂ່. ກໍສຳລັບທ່ານໃດທີ່ເດີນທາງມາຮ່ວມອະນຸໂມທະນາບຸນຢູ່ທີ່ວັດບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດ ພີ່ນ້ອງ ກໍໃຫ້ທ່ານເຂົ້າມາຢູ່ທີ່ໂຮງທານເນາະ ໂຮງທານ ມາຮັບປະທານອາຫານ ມາຮັບປະທານນ້ຳເຢັນ ໃຫ້ສົດຊື່ນໃຈກ່ອນເນາະ ກ່ອນຊິແຫ່ຫົດເນາະ ພີ່ນ້ອງເນາະ. ນອກຈາກນັ້ນ ທ່ານໃດທີ່ວ່າມີໃຈບຸນໃຈກຸສົນເນາະ ຢາກອະນຸໂມທະນາເຂົ້າໄປເປັນບຸນໃຈບຸນກຸສົນ ສ້າງບຸນນຳກັນ ກໍອະນຸໂມທະນາໄດ້ພີ່ນ້ອງ ແລ້ວແຕ່ໃຈໃສ່ສັດທາ ທ່ານຊິຢາກໂມຢາກທານສ່ຳໃດເນາະ. ທານໜ້ອຍກໍໄດ້ຫຼາຍ ທານຫຼາຍກໍແຮ່ງໄດ້ຫຼາຍເດ້ພີ່ນ້ອງເດ້. ເລື່ອງບຸນເລື່ອງສິນຜູ້ໃດກໍຢາກໄດ້ເນາະ ເລື່ອງບຸນເລື່ອງສິນຜູ້ໃດກໍຢາກໄດ້ເນາະ. ຄັນຢາກໄດ້ກໍຕ້ອງເຮັດເອົາ ຄັນຢາກໄດ້ກໍຕ້ອງສ້າງເອົາພີ່ນ້ອງເນາະ. ອັນນີ້ກໍເປັນບຸນໃຫຍ່ ບຸນໃຫຍ່ອີ່ຫຼີແລ້ວພີ່ນ້ອງເດ້ ບຸນຫົດແຫ່ຫົດແຫ່ໂບດນີ້ເນາະ ແຕ່ວ່າອັນນີ້ນະແຫ່ຫົດພີ່ນ້ອງ. ເນາະ ໂມທະນາ 50 ພັນກີບ ສາທຸ ວັດບຶງທະເລຂອງໄທເຮົາ. ເອົາ ບຶງທະເລກັບຄະແນນມອນບໍ່ເວົ້າບໍ່ມາ ຕາຍ ເອົາມາເນາະ. ທາງນີ້ກໍເປັນທານອາຫານ ຄືເພິ່ນທີ່ວ່າເດີນທາງມາຈາກນະຄອນໄກສອນບໍ່ ມາຈາກນະຄອນຫຼວງວຽງຈັນບໍ່ເນາະ ເພິ່ນແລ້ວເພິ່ນກໍມາຮັບປະທານອາຫານຢູ່ໃນຈຸດນີ້. 50 ພັນກີບ ສາທຸ ຢູ່ດີມີແຮງເດີ. ແມ່ອອກຍັງລືມຊື່ອີກແລ້ວ ແມ່ອອກກີ້ ບ້ານບຶງທະເລນີ້ກະ